ລ້າງບາດນີ້ພີ່ນ້ອງເອີຍ ນີ້ ທີມເຮົາ ທີມເຮົານີ້ບາດນີ້ ສ່ຳນັ້ນແລ້ວ ດີ ເອົາແລ້ວ ສ່ຳນັ້ນແລ້ວ. ໜຶ່ງ ສອງ ຍົກໄປ ໜຶ່ງ ສອງ ສາມ. 7 ໂລ ແນ່ 7 ໂລ ປັບໂລນາ ກະປະມານ 7 ໂລນະ. ເອົາ ໂລໜຶ່ງ 7 ໂລ ເຈັດ ປັບ ຈັກໂຕກໍຢ່າມາ ເຈັດອີກ ໂຕນີ້ກໍ ສອງໂຕ ໂຕລະ 7 ໂລ 14 ໂລລະ. ໂຕໃຫຍ່ຊ່ຳນີ້ນີ້ ຄັນນັ້ນຕຶກແຮ່ນີ້ກຸມປ້ຳເອົາຫຼາຍເຕີບ ພີ່ນ້ອງເອີຍ ຊ່ຳນີ້ນະ. ອັນນີ້ນ້ຳແຫ້ງລະ ຍັງເອົາໄດ້ນີ້ ຖືກມອງກໍຖືກເລີຍໆ ມັນຕີງນີ້ລົມຮອດຄວາຍ ມອງນະຂາດນະ ຖືກບໍ່ເລີຍ ແລ້ວກໍມັນເຮັດຂາດໝົດນະ ມອງ. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງທຸກທ່ານທີ່ເຂົ້າມາຕິດຕາມຮັບຊົມ ມາພົບມາພໍ້ກັນເຊັ່ນເຄີຍພີ່ນ້ອງເອີຍ ໃນຊ່ອງບ່າວຍ່າຜູ້ໄທບ້ານນາ. ຄລິບນີ້ກໍຕໍ່ຈາກຄລິບທີ່ແລ້ວນະ ໄປລ້າງປາບາດນີ້ ລ້າງປາແລ້ວກໍໄປແຍກປາເດ້ ເຮັດ ດຽວໄປເບິ່ງນຳກັນນະ ເຂົາເຮັດແນວເລີກະ ລ້າງແນວເລີ. ເຂົາລ້າງນີ້ເຂົາຢ່າເອົາໂປມໄດ໋ ເອົາແບບຈູບນ້ຳຂຶ້ນມາກໍລ້າງເລີຍນະ. ໄປ ດຽວໄປເບິ່ງນຳດຽວ. ເອົາ ຕອນນີ້ກໍຖືວ່າກຳລັງຕິດຕັ້ງອັນເຄື່ອງອັນປ້ຳນ້ຳຂຶ້ນມານະນີ້. ເຮັດຄືເຢືອດູບນ້ຳໄວ້ລະ ເຮັດຄືອັນນັ້ນລະ. ຕັ້ງຄືເກົ່າຫັ້ນແຫຼະ ຕັ້ງຄືເກົ່າ. ມາ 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 ປານ້ອຍນະ ເຊີໝົດລະ. ອັນນັ້ນກໍຄຸປາ ປານ້ອຍກໍລົງໄປລ້າງຢູ່ກາງນ້ຳ. ສ່ວນປາໃຫຍ່ກໍເຮົາຢູ່ພີ້ ປາໃຫຍ່ເຮົານີ້ ນີ້ ໂອ້ ສີ່ໂຕໃຫຍ່ສຸດໆເລີຍນະ. ອັນກຳນີ້ແມ່ນສີ່ໂຕໄດ໋ ລະດັບ 20 ໂຕພີ່ນ້ອງເອີຍ. ກາຍນັ້ນກໍເອົາໄປປ່ອຍນຳ ເອົາໄປປ່ອຍໜອງ ໜອງອັນຕ່າງຫາກ ແລ້ວກໍເອົາເມືອຂາຍນີ້ກໍມີນະ ມີຜູ້ຢາກໄດ້ກໍຕິດຕໍ່ກໍຂາຍໃຫ້ເຂົາເລີຍ. ນີ້ ອັນນີ້ພວກປາໃໝ່ ປາໃຫຍ່ສຸດອັນນີ້ນະ. ຫຼຸດໆລົງມາກໍພວກປາປະນີ້ກໍຫຼາຍຢູ່ນະນີ້. ໂອ້ ນີ້ ພວກປາຄໍກໍຢູ່ພີ້ ປາຄໍກໍ ເອົ້າ ບໍ່ແມ່ນປາຄໍນີ້ ພຸ້ນ ຄໍ ທາງປາຄໍຢູ່ພຸ້ນ. ອັນນີ້ທາງປາປະຄືດຽວ ຕົວນີ້ກໍໄດ້ ທາງປາຄໍຕ່າງຫາກໄດ້ຢູ່ພຸ້ນໄດ້ນະ ທາງປາຄໍ. ນ້ຳນີ້ຍັງບໍ່ທັນແລ້ວຢູ່ນີ້ນະ ສູບມາແຕ່ລຸ່ມ ມື້ດຽວນ້ຳນະ ເອົາມາແຕ່ລຸ່ມພຸ້ນ ສູບຂຶ້ນມາ ເປັງຢູ່ພຸ້ນນະພີ່ນ້ອງເອີຍ. ປາຢູ່ພຸ້ນລະ ລ້າງເອົາເປັງໃສ່ປາເລີຍໄດ໋. ເຫັນບໍ່ພີ່ນ້ອງ? ເຫັນບໍ່ພີ່ນ້ອງເອີຍ? ທາງປາຄໍເອົາມາແລ້ວ ທາງປາຄໍນະ ພວກປາທົນໆນະນະ ປາຄໍ ປາດຸກ ພວກປາດຸກຢູ່ນີ້ໝົດນີ້ ນີ້ ຮອດນີ້ບໍ່ຊາຍນະ. ຢູ່ນີ້ແຫຼະ. ຫອຍກໍມີ ປາເຂັງຢູ່ນີ້ນະ ປາດຸກ ປາຄໍ ອັນນີ້ພວກປາ ປາແປ ໂອ້ ປາຄໍໃຫຍ່ບໍ່ໄດ້ເນາະ ໄປຊື້ບໍ່ ປາຄໍໃຫຍ່ເນາະ ນີ້ປາຄໍໃຫຍ່ເນາະ. ນ້ຳຂຶ້ນແລ້ວບາດນີ້ ໂອ້ຍ ບາດນີ້ລ້າງປາບາດນີ້ນະ. ໂອ້ ຕອນນີ້ກໍຄືວ່າລ້າງປາບາດນີ້ນະ ລ້າງກະຖັງແນ່ ຕົງນີ້ປາກໍລ້າງໃຫ້ມັນຕົງໜ້ານະ. ໂອ້ ເອົາແລ້ວ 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 ໂອ້ ລອງເອົາໄປແລ້ວ ໄລ່ໄປແລ້ວ ປາຄໍ ປາຄໍໄປແລ້ວ. ລ້າງ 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 ປາໄຫຼ ປາໄຫຼ. ລ້າງບາດນີ້ພີ່ນ້ອງເອີຍ ນີ້ ທີມເຮົາ ທີມເຮົານີ້ບາດນີ້. ສ່ຳນັ້ນແລ້ວ ດີ ເອົາແລ້ວ ສ່ຳນັ້ນແລ້ວ. ໂຕນີ້ເຈົ້າບໍ່ໄດ້ 7 ໂລ. ລ້າງຝຸ່ນນຳ ລ້າງຝຸ່ນ ລ້າງຖັງ ລ້າງຄົນນຳນະ ປາກໍຖືວ່າລ້າງແລ້ວລະ. ນີ້ ປາກໍເຮົາຖັງນີ້ແລ້ວລະນີ້ ລ້າງແລ້ວກໍເຮົານີ້ພີ່ນ້ອງເອີຍ ຍັງເຕັມກະຖັງ. ຂີ້ດົມບໍ່ມີ ບາດນີ້ລ້າງແລ້ວລະ ປານ້ອຍ ພວກກັນປາຄໍ່ ປາດຸກ ປາເຂັງຢູ່ນີ້ນີ້. ເອົາ ລ້າງປູລ້າງປາແລ້ວ ແລ້ວກໍອາບນ້ຳນຳເດ້ ບາດນີ້ລ້າງຄົນນຳ. ເອົາ ຫາປາ ໄມ່ໄດ້ກິນປາ ບາດນີ້ ປັ້ນທຸນແຈ່ວໂລດ. ເມື່ອຍແຮງ. ປັ້ນແຈ່ວ ປັ້ນແຈ່ວ ເມື່ອຍເອົາປາແຮງ. ເຂົ້າ ໄຟກໍມອດລະ ປັ້ນທຸນພີ່ນ້ອງເອີຍ. ຮະ ໂອ້ ເນາະ ນີ້ມີກຸ້ງເນາະ ກຸ້ງ ໄປ ໄປຂະລຸນອັນ ມາຊົມກ່ອນ. ຕອນນີ້ກໍເປັນຕອນແລງໆ ລະພີ່ນ້ອງເອີຍ ມັນເຍາະຄ່ຳລະ ການມື້ນະ ນຶກມາໄຟກໍມອດລະ ບໍ່ໄດ້ປີ້ງ ບໍ່ໄດ້ຈີ່ຈຳປາກໍໄດ້ ກິນແບບ ກິນແຈ່ວ ຫຼືວ່າກິນແບບກຸ້ງເຫຼືອນີ້ກ່ອນ ຄັນມັນຊົມກ່ອນ. ໂອ້ ປະໜາເວີຍ. ກັນທຸນນະ ວ່າລະກະ ເຮັດຢູ່ເຮັດກິນກໍເມືອເຮັດຢູ່ເຮືອນພຸ້ນລະ. ຜູ້ຫາງເທິງຜູ້ມັນຊົມມີນະ ດຶງລົງມາ ລົນມາຊົມກ່ອນ. ເອົາໄປ ປິດລົງມາເລີຍ. ຕຳແຈ່ວອັນນີ້ກະ ແຈ່ວພລິກດິບ ອັນນີ້ໝາກເຜັດ ໝາກເຜັດສຸກ ໝາກເຜັດຈີ່ແຫ້ງ. ເອົາ ປັ້ນທຸນກ່ອນ ຍັງເມີ ຫິວເຂົ້າລະຕອນນີ້ກໍໄດ້. ນອນທ່າ ນອນທ່າ ເອົາທຳມະດາ. ໄປເດ້ ຄັກຂະໜາດ ແຊບເດ້. ແຊບຢູ່ ແຊບຢູ່ ໂຕນີ້ແຊບກວ່າ ແຊບກວ່າ ແຊບແລ້ວ ແຊບກວ່າ ແຊບ ພັກ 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 ຄັກສຸດແລ້ວແບບນີ້ພີ່ນ້ອງເອີຍ. ໜາວ ໜາວສຸດທ້າຍ ໜາວສຸດທ້າຍ. ໜຶ່ງເຖິງເລີຍ ຂໍລົດ ເຈມ ເຈມເຫັນບໍ່ ເຈມບໍ່? ເຈມຢູ່ໂຈດ ໂຈດເລີຍ. ອໍ ແຈ່ວຊອຍຈຸ ນີ້ມັນມີເວລາ ມີຈຸແລ້ວນີ້. ໂຕ ເຜັດຂະໜາດ. ແຈ່ວກໍສອງອັນພີ່ນ້ອງເອີຍ ນັ້ນນີ້ ເລາະຈ້ຳ ອັນນີ້ແຈ່ວມະເກາະ ອັນແຈ່ວມັນຄິດຈີ່ນີ້ ໂຕນີ້ແຈ່ວມັນຄິດດິບ ໃສ່ຜັກຫອມໂບ້. ຮີດຮາດ ຮີດຮາດໂລດ. ມາ ມາ ຂໍເລີຍວ່າເຜັດ ນ້ອງໆ ຂໍບ້ານຊາບ້ານເຮົາວ່າເຜັດນະ ເຜັດຂະໜາດໂລດ. ສຸດຍອດຢ່າງນັ້ນເຜັດ ເຜັດຊື່ໆ ໄປຄັກເອງ. ປາກໍມີຢູ່ ເຫັນຄ້າງຢູ່ ມີປາກໍມີ ປາບໍ່ສຸກ ມັນກິນບໍ່ໄດ້ ມັນກິນບໍ່ໄດ້ ມັນສຸກ ມັນກິນ ແຊບບໍ່? ເຜັດ ເ ຜັດ ແຊບ. ກິນເຂົ້າກິນອັນນັ້ນກະພໍອັນນັ້ນ ພໍແຕ່ອຸ່ນທ້ອງນະພີ່ນ້ອງເອີຍ ປັ້ນທຶນນະ. ບາດນີ້ມາເອົາປາຂຶ້ນລົດບາດນີ້ ນີ້ ຫາມປານີ້ຂຶ້ນລົດບາດນີ້ ອັດ ຕຶບ ຄືຫາມຂຶ້ນແຕ່ຂີ້ຕົມແລ້ວເນາະ. ໜັກຂີ້ຕົມພໍນະ ໜຶ່ງ ສອງ ຕີນມາ ຕີນ ຍົກໄວ້ ໜຶ່ງ ສອງ ສາມ ໄປ ຖັງເປົ່າຕົວນີ້. ເກັບເຄື່ອງເກັບຂອງ ກຽມເດີນທາງ. ໂອ້ ໄປເກັບກະຖັງຕົວນັ້ນອີກເນາະ. ບາດນີ້ກະເກັບເຄື່ອງເກັບຂອງ ກຽມເດີນທາງແລ້ວບາດນີ້. ນີ້ ເຄື່ອງເຂົາຂຶ້ນລົດຫຼາຍລະ. ໂອ້ ຮຸບມາ ທີ່ນອນກະມ້າງແລ້ວບາດນີ້ ແລ້ວລະ ເວະກະ. ອັນນີ້ກະໄມ້ເຄງ ອັນນີ້ເຄື່ອງອຸປະກອນອັນເກັບເມີ ເຮັດອັນຍົກເຮືອນອັນນີ້ນະ. ໂອ້ ຫຼາຍເດ້ໄມ້ນີ້ນະ. ເອົາໄດ້ຈັ່ງໃດ ຊິນ້ຳມັນແລ້ວ ຫຼາຍໄດ້ຊິນ້ຳມັນລະ. ເຄື່ອງກະເກັບເບິດບາດນີ້ ນີ້ ມາລົງຕິ່ງໆແລ້ວ ເຕັມລົດໂລດເນາະ ເຄື່ອງນີ້. ເອົາ ບາດນີ້ໄວ້ໜ້າລົດ ບາດນີ້ກຽມເດີນທາງ. ເອົາ ບາດນີ້ຈະໄດ້ກຽມເດີນທາງເມືອພີ່ນ້ອງເອີຍ. ເດີເລີກກະເມືອຮອດບ້ານພຸ້ນລະ ຍັງໄດ້ຖ່າຍໃຫ້ເບິ່ງອີກ. ຕອນນີ້ກະມາຮອດເຮືອນແລ້ວພີ່ນ້ອງເອີຍ. ດຽວຕິດເບິ່ງປາໃຫຍ່ມັນຊິໄດ້ຈັກໂລ. 7 ໂລ 7 ໂລ ແນ່ ປັບໂລນາ ກະປະມານ 7 ໂລນະ. ເອົາໂຕໃຫຍ່ລົງມາຕິດເບິ່ງດູ ເອົາມັນໃຫຍ່ອີກ. ຢ່າເປັນໂລກະເປັນໂລ ນີ້ ເອົາ ໂລໜຶ່ງ 7 ໂລ ເຈັດ ເຈັດ ປັບ ຈັກໂຕກະຢ່າມາ ເຈັດອີກ ໂຕນີ້ກະ ສອງໂຕ ໂຕລະ 7 ໂລ 14 ໂລລະ. ເອົາ ປະສອງໂຕໄດ້ ໂຕລະກະ 2 ໂລແລ້ວ ນີ້ ໂຕລະໂລລະນີ້ກະ ໜ້ອຍໜຶ່ງກະ 2 ໂລນີ້ກະ. ປາຄືນ້ອຍໆນີ້ຮອດໂລເຊີປາຍ. ປານ້ອຍປີ້ງ ດຽວ ເອົາພວກນີ້ແລ້ວມັນຈັ່ງໂຄສຳບາຍ. ຖືໄປລະ ໄດ້ໂຕໜຶ່ງລະ ສຽງເພັດເພິ່ນກະ ໂອ້ ຮີບໄປລະ ແຂນກົງລະ. ຂອງໃຫຍ່ ປາໃຫຍ່ນີ້ ຂອງໃຫຍ່ເລີຍ. ເຮົາ ປາໃຫຍ່ບໍ່ ວິລົມ ອ່ານ ເອີຍ ນີ້ປາຂອງໃຫຍ່ນີ້ເຮົາຂອງພຸ້ນນະ ປາເທິງພຸ້ນນະ. ໂຕໃຫຍ່ພີ່ນ້ອງເອີຍ ນີ້ ໂຕນີ້ນະ 5 ໂລ ໂຕນີ້ນະ ໂຕ 5 ໂລ 5 ໂລເຄິ່ງເດ້ໂຕນີ້ນະ. ອັນນີ້ກະເກັບປາເຂົ້າຄອກກ່ອນພີ່ນ້ອງເອີຍ ນີ້ ນີ້ເພິ່ນກະແບ່ງຫັ້ນແບ່ງນີ້ແດ່ນະ ຫຼາຍປູດຢູ່ໃດ໋. ເບິ່ງຕິດເບິ່ງດູ ເອົາມືບໍ່ ແບ່ງຫັ້ນແບ່ງນີ້ຂາຍແດ່ ມີຜູ້ມາຊື້ກະຂາຍ. ພີ່ນ້ອງເອີຍ ປາກະໂຕໃຫຍ່ເພິ່ນເດີ ໂຕໜຶ່ງເດ້ ໂຕໃຫຍ່ກະໄດ້. ອັນນີ້ນະ ສອງຄົນ ໂຕໃຫຍ່ນີ້ນະ. ຂ້ອຍກະບໍ່ສຽງເພັດ ເພິ່ນວ່າ ເຮີ ປັນເຄິ່ງ ເພິ່ນວ່າ ປັນໄດ້ເລີກກະຊິແລ້ວ ເພິ່ນວ່າແນວນັ້ນ ເພິ່ນວ່າ. ເຮງຢູ່ເນາະ ຄືບໍ່ເຮງນະ. ໂອ້ ເຮງລົງອີກນະ ເຮງລົງອີກເລີຍ ເຮງນີ້ລົງອີກບໍ່? ນີ້ປານ້ອຍກັບເພິ່ນກະເຮີຫຼາຍຢູ່. ໂອ້ ປາເພິ່ນຂະໜາດນີ້. ໄປ ດຽວໄປໂຄປາໃຫຍ່ບາດນີ້ນະ. ຈັກໂຕຈັກໂລດອກ ເຂົາເຮີນີ້ນະເພັດ 5 ໂລປາຍບໍ່? ໃຫຍ່ເນາະທຸກຄົນ ຫິວໜັກເຕີບ ເລີ່ມມືດເຕີບແລ້ວນີ້ນະ ດຽວມາໂຄມາລ້າງຢູ່ພີ້ລະ ໃນນີ້ພີ່ນ້ອງເອີຍ. ໂອ້ ໂຕບັກໃຫຍ່. ຕອນນີ້ກະຖືວ່າຜ່າເຜິ້ງເລີຍເນາະ. ຢ່າຕັດເຄິ່ງ. ໂອ້ ຕັດເຄິ່ງຢ່າມີເພິ່ງ ດີແລ້ວ ໂຫ ມັນໂຕໃຫຍ່ ເອົາແຕ່ໂຫເລີຍ. ຕັດເຄິ່ງຢູ່ເວີກໍຢ່າທັງໂຫໂລດ ນີ້ຊື່ ໂຫເກັດມັນນະ. ໂຕນີ້ນະມາ ໂຕ 5 ໂລເຄິ່ງນະ. 5 ໂລເຄິ່ງບໍ່ຕິນະ? ໂຕ 7 ໂລ 5 ໂລກໍມີ 5 ໂລເຄິ່ງກໍມີເດ້ຫັ້ນນັ້ນ. ໂຕໜຶ່ງ 5 ໂລ ໂຕໜຶ່ງ 5 ໂລເຄິ່ງ ແລ້ວກະໂຕໜຶ່ງ 7 ໂລ ປາຂອງມັນນີ້ນະ. ປາເກແລບ ມີໂລ 7 ໂລ ພໍຈົບ 7 ໂລນະ. ປາເກແລບມັນນະ ອັນ 4 ໂລ ປາເກແລບນະ. ໂອ້ ແຕ່ຂາຍັງມີເຮົາລະເກັດມັນ. ໂຕໃຫຍ່ຊ່ຳນີ້ນີ້ ຄັນນັ້ນຕຶກແຮ່ນີ້ກຸມປ້ຳເອົາຫຼາຍເຕີບ ພີ່ນ້ອງເອີຍ ຊ່ຳນີ້ນະ. ອັນນີ້ນ້ຳແຫ້ງລະ ຍັງບໍ່ໄດ້ນີ້ ຖືມອງກໍຖືໄດ້ເລີຍ ມັນຕີງນີ້ລົມຮອດຄວາຍ ມອງນະຂາດນະ ຖືບໍ່ເລີຍ ແລ້ວກໍມັນເຮັດຂາດໝົດນະ ມອງເຂົານະ ຖືມອງເຂົາຫຼາຍເທື່ອແລ້ວເຂົາເອົາ ແຕ່ວ່າມີໄດ້ມັນ. ປານີ້ກໍແງ່ມັນນ້ອຍປາຍນະ ເອົາແຕ່ຊ່ຳນັ້ນນະ ເອົາໄປປ່ອຍໜອງຕ່າງຫາກອີກ ໜອງໃໝ່ອີກ ແບບໜອງ ເຂົາມີຫຼາຍໜອງເລີຍຈ້ະ ໄປປ່ອຍໜອງໃໝ່ແລ້ວກໍ 10 ປາຍໂຕພຸ້ນເລີຍເນາະ ໂຕໃຫຍ່ນີ້ເນາະ ເຈົ້າຮອດ 10 ປາຍໂຕ ເຈົ້າວ່າ 20 ໂອ້ ຈັກເປັນໜ່ວຍ ໂຕໃຫຍ່ນີ້ນະ. ທີ່ນີ້ເຮັດໂຕເຊື່ອບໍ່ ທານບໍ່? ຈະເພິ່ງເອົາ ຄົນລະເຄິ່ງ. ອໍ ແຂງພໍແລ້ວ. ໂຕ ມັນໃຫຍ່ ຟອງອັນນັ້ນມັນນະ ພີ່ນ້ອງເອີຍ ໃຫຍ່ຂະໜາດໂລດ ສ່ຳມາປຸງລະ ໂຕ ຟອງລົມມັນນະ ບີກໍໃຫຍ່ຮາດ. ດຽວເທາະປາໂຕນີ້ເຊືອກຊ້ຳກ່ອນ ພີ່ນ້ອງເອີຍ. ກໍໄດ້ຫຼາຍເຕີບນະ. ໂອ້ ນີ້ ຢ້ານແຕ່ບໍ່ລົມແລ້ວນີ້. ໂຕ ມີ ຍັງມີຢູ່ວິດ ຢ່າງນ້ອຍຢູ່. ຕອນນີ້ກໍມາຮອດເຮືອນລະ ມີບໍ່ກິນມື້ນີ້? ແກງໄກ່ປ່າ ແກງໄກ່ປ່າ. ໄປເບິ່ງດູຂອງກິນຂ້ອຍ ຜູ້ ແກງໄກ່ປ່າ ເບິ່ງດູຫັ້ນ ນີ້ ກິນເດີ ກິນບໍ່ຫຼາຍເດີ. ໂອ້ ໄກ່ເບິ່ງດູ. ເຫັນບໍ່? ນ້ອງໂງ່ ນ້ອງໂງ່ເນາະ. ໂຕບັກໃຫຍ່ພີ່ນ້ອງເອີຍ ວ່ານະ. ເອົາເບິ່ງອີກດູຫັ້ນ ປາປະກະຫຼາຍຢູ່ເດ້ຫັ້ນໃດ. ນີ້ປາປາຄໍ ປານັ້ນ ປາຄໍ ປາດຸກ ອັນນີ້ນະ. ເທາະເຊືອກະຊາມບາດນີ້. ອໍ ນີ້ ຫຼາຍຢູ່ເດ້. ຫາເອົາຖົງຢາງມາເຊີແບ່ງໃຫ້ເຂົາ. ໂຕທ່ານຕາຍນີ້ຂັງໄວ້ນີ້ນະນີ້. ປາເປັນກະໄດ້ສາມໂຕ. ປາຄໍປາດຸກມີຫຼາຍເດ້ ໄດ້ແຕ່ຫຼາຍແຕ່ປາແນວອື່ນ. ປາປະນີ້ຫຼາຍສຸດໆເລີຍ ປະເພດປາໃຫຍ່ນີ້ນະ ຫຼາຍກວ່າໝູ່ປາປະນີ້ນະ. ເອົາໄປເຮືອນກໍພໍດີ. ມາຮອດເຮືອນແລ້ວກະ ຂ້ອຍກະໄດ້ປັນໃຫ້ພີ່ນ້ອງອີກນະ ປັນໃຫ້ພີ່ນ້ອງແຖວຄຽງແຖວເຄີນີ້ລະ. ເຮືອນເຂົາແມ່ນຂະໜູນເດ້. ໄມ້ບາດນີ້. ເຮີ້ຍ ພໍບໍ່ນີ້? ເຮີ້ຍ ໄດ້ລະ ໄດ້ບໍ່? ທີ່ເລີກອັນນີ້ຖົງ ພໍດີເດ້. ກໍຖືວ່າໄດ້ຫ້າຈຸກນະ ອັນນີ້ກໍໄດ້ ຢາຍເຮີ ອັນນີ້ເຮີພໍ່ເຖົ້າ ອັນນີ້ ໄປເຮີເຂົານີ້ ຫ້າຈຸກ. ໄປເຮີເຂົາ ໄດ້ຍັງສາມຈຸກບັດນີ້ນະ. ນີ້ ຈົ່ງໄວ້ກິນໂຕນີ້ກັບປາໂຕໃຫຍ່ນີ້ນະທຸກຄົນ. ເອົາ ອັນນີ້ເອົາໄປເຮີສາວຜູ້ໄທນ້ອຍກ່ອນ ອັນສາມສີ່ຖົງນັ້ນກະເຮີສາວລັດຕະນາເພິ່ນໄປເຮີແຖວເຮືອນເຄີນີ້ລະ. ໄປ ດຽວໄປເບິ່ງ ນີ້ ໄປເຮີສາວຜູ້ໄທນ້ອຍພີ່ນ້ອງເອີຍ. ປານີ້ ເຊີຍ ປານີ້ນະ ໂອ້ ກິນເຂົ້າກັບຜູ້ປາ ຮະ ກັບຕົ້ມຜັກ ຕົ້ມຜັກ ເກີ ເອົາປານີ້ ກິນເຂົ້າກັບສົ້ມຜັກ ເອົ້າ ເຊີແນວກິນນະ ເທົ່ານັ້ນ. ແລ່ນຕື່ນໆເຊ. ໄປສົ່ງປາເຮີສາວຜູ້ໄທນ້ອຍກະ ສາວຜູ້ໄທນ້ອຍກະມີແນວກິນມື້ນີ້ກໍໄດ້ ກິນສົ້ມຜັກພຸ້ນເນາະ. ຕອນນີ້ກໍມາລະ ແຕ່ສາວລັດຕະນາເພິ່ນຍັງບໍ່ທັນມາຢູ່. ປານີ້ກໍບໍ່ໄດ້ເຮັດກິນມື້ນີ້ນະ ກິນແກງໄກ່ເອົາ. ສາວລັດຕະນາເພິ່ນແກງໄວ້ລະ ມາເມື່ອຍໆນີ້ ຂີ້ງົວເຮົາຈະກິນຊ້ຳ ມື້ອື່ນຍັງເຮັດກິນນະ. ປາພວກນີ້ກໍເອົາຕູ້ເຢັນໄວ້ນະ. ໂຕບັກໃຫຍ່. ດຽວຕັດປາໂຕໃຫຍ່ນີ້ພີ່ນ້ອງເອີຍ ຕັດເຮັດເປັນທ່ອນເປັນອັນນັ້ນນະ ເພາະວ່າມັນໃຫຍ່ນະ ມັນຍາວ ເອົາຕູ້ເຢັນນະ ມັນນີ້ມັນເປີ້ນນະ ເອົາຕັດແບບເຊີຖົງເຊີໄວ້ ເພາະມັນໃຫຍ່ນະ. ໂອ້ ໂຕກະຊາມນະ ມັນກາຍກະຊາມນະ. ດຽວເອົາຕັດກ່ອນ ຕັດເປັນທ່ອນເປັນເພີກ່ອນ. ກໍຖືວ່າຕັດເປັນທ່ອນຮຽບຮ້ອຍນີ້ ເອົາເຊີໃນນີ້ນີ້ ເຊີໂຕນັ້ນ ແລ້ວກະເຊີກະຊາມນີ້. ອັນນີ້ພວກອັນປາປະ ປາຂາວນີ້ ໂຕນີ້ປາໃຫຍ່ ນີ້ກໍປາໃຫຍ່ນີ້. ເຢັນວ່າງເດ້ ເອົາຊ່ອງຟິດ ຊ່ອງຟິດໄວ້ເລີຍ. ກະຊາມນີ້ເອົາໄວ້ລົງນີ້ ກະຊາມນີ້ ມື້ອື່ນຈັ່ງໂຄ້ນະ ມື້ອື່ນກະ ວ່າມື້ນີ້ມີແນວກິນແລ້ວພີ່ນ້ອງເອີຍ. ມາຮອດນີ້ກະ ຄລິບນີ້ກະຊິໄດ້ຝາກໄວ້ຊ່ຳນີ້ພີ່ນ້ອງເອີຍ. ກະຂໍຂອບຄຸນຂອບຄຸນທຸກການຕິດຕາມຮັບຊົມ. ໄວ້ພົບພໍ້ກັນຄລິບໜ້າພີ່ນ້ອງເອີຍ ມາພໍ້ກັນໃໝ່ອີກ.